2025-2026 ທີ່ໄປຮ່ວມສອບເສັງຢູ່ນະຄອນຫຼວງວຽງຈັນ ໃນຄັ້ງວັນທີ 20 ຫາ 24 ເມສາ 2026 ເປັນປະທານກອງປະຊຸມໂດຍທ່ານ ປະລິນຍາເອກ ສຸກສົມພອນ ອະໂນໄທ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີທ່ານຮອງຫົວໜ້າພະແນກ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ທີ່ມີນັກຮຽນເກັ່ງໄປຮ່ວມສອບເສັງ, ມີຄະນະສະມາຄົມຊາວຫວຽດນາມ ແລະ ສະມາຄົມຊາວຈີນປະຈຳແຂວງສະຫວັນນະເຂດ, ຄະນະຄູອາຈານຈາກໂຮງຮຽນທີ່ມີນັກຮຽນເກັ່ງຮ່ວມສອບເສັງ, ຜູ້ປົກຄອງ ແລະ ນັກຮຽນເຂົ້າຮ່ວມ. ໃນກອງປະຊຸມ, ຕາງໜ້າຂະແໜງສາມັນສຶກສາ ພະແນກສຶກສາທິການ ແລະ ກິລາແຂວງ ກໍໄດ້ຜ່ານບົດລາຍງານການສອບເສັງລະດັບຊາດວ່າ ການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາຄັ້ງນີ້ ໄດ້ຈັດຂຶ້ນທີ່ໂຮງແຮມດອນຈັນພາເລດ ເຊິ່ງພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ ກໍໄດ້ສົ່ງຕົວແທນນັກຮຽນເກັ່ງຂັ້ນແຂວງ ຊັ້ນ ມ.4 ຈຳນວນແປດນ້ອງ, ຊັ້ນ ມ.7 ຈຳນວນແປດນ້ອງ, ລວມທັງໝົດ 16 ນ້ອງ ແລະ ການສອບເສັງແຕ່ລະຊັ້ນມີສີ່ວິຊາຄື ວິຊາພາສາລາວ, ຄະນິດສາດ, ຟີຊິກສາດ ແລະ ເຄມີສາດ. ແຕ່ລະວິຊາແມ່ນວິຊາລະສອງຄົນ. ການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດທີ່ເຂົ້າຮ່ວມຄັ້ງນີ້ມີທັງໝົດ 288 ຄົນ, ຍິງ 165 ຄົນ, ເຊິ່ງມາຈາກ 17 ແຂວງ ແລະ ນະຄອນຫຼວງ, ມາຈາກພາກລັດ 229 ຄົນ, ພະສົງສອງອົງ, ມາຈາກໂຮງຮຽນພາກເອກະຊົນ 59 ຄົນ. ໃນນີ້ມີນັກຮຽນສອບເສັງທີ່ເປັນກຸ່ມພາສາລາວໄຕ 195 ຄົນ, ມົ້ງອິວມຽນ 60 ຄົນ, ມອນຂະແມ 21 ຄົນ ແລະ ຈີນຕີເບດ 12 ຄົນ. ພິເສດມີນັກຮຽນ ມ.7 ທີ່ເຄີຍເຂົ້າຮ່ວມສອບເສັງແຂ່ງຂັນລະດັບຊາດຂັ້ນ ມ.4 ໃນສົກຮຽນ 2022 ຫາ 2023 ຈາກ 13 ແຂວງ ແລະ ນະຄອນຫຼວງວຽງຈັນ ຈຳນວນ 21 ຄົນ, ໂດຍແຂວງສະຫວັນນະເຂດ ມີນັກຮຽນທີ່ເຄີຍເຂົ້າຮ່ວມການສອບເສັງລະດັບຊາດ ຈຳນວນໜຶ່ງຄົນ, ຍິງໜຶ່ງຄົນ. ຜົນການສອບເສັງແຂ່ງຂັນໃນສົກຮຽນນີ້ ກໍຄືສົກຮຽນ 2025 ຫາ 2026 ແຂວງສະຫວັນນະເຂດສາມາດຍາດໄດ້ແຕ່ລາງວັນລະດັບຊາດ ມີລາງວັນຊົມເຊີຍໃນການແຂ່ງຂັນຖາມຕອບວິທະຍາສາດ ອັນດັບທີສີ່, ລາງວັນຊົມເຊີຍວິຊາພາສາລາວວັນນະຄະດີ ນາງ ຮຸ່ງນະພາ ສິລິດາວົງ ນັກຮຽນຊັ້ນ ມ.4 ມາຈາກໂຮງຮຽນສາມັນມິດຕະພາບລາວຫວຽດ ນະຄອນໄກສອນພົມວິຫານ, ຄະແນນສອບເສັງລະດັບຊາດ 6.70. ນາງ ສຸພະຊາດາ ແກ້ວວົງສັກ ນັກຮຽນຊັ້ນ ມ.4 ມາຈາກໂຮງຮຽນມັດທະຍົມສົມບູນໂນນຈານ ເມືອງທ່າປາງທອງ, ຄະແນນສອບເສັງລະດັບຊາດ 6.65 ວິຊາຄະນິດສາດ. ທ້າວ ຈັນທະພອນ ສີທອງ ນັກຮຽນຊັ້ນ ມ.7 ມາຈາກໂຮງຮຽນມັດທະຍົມສົມບູນຈຸງເຕັກ ນະຄອນໄກສອນພົມວິຫານ, ຄະແນນສອບເສັງລະດັບຊາດ 7.75. ທ້າວ ຈະນະກອນ ໄຂຄຳພິທູນ ນັກຮຽນຊັ້ນ ມ.7 ມາຈາກໂຮງຮຽນມັດທະຍົມສົມບູນສະຫວັນ ນະຄອນໄກສອນພົມວິຫານ, ຄະແນນສອບເສັງລະດັບຊາດ 6.75 ວິຊາຟີຊິກສາດ. ນາງ ສຸທິສາ ໄຊຊະນະ ນັກຮຽນຊັ້ນ ມ.4 ມາຈາກໂຮງຮຽນສາມັນມິດຕະພາບລາວຫວຽດ ນະຄອນໄກສອນພົມວິຫານ, ຄະແນນສອບເສັງລະດັບຊາດ 8.75. ທ້າວ ຊີວິນ ສຸລິໂຍ ນັກຮຽນຊັ້ນ ມ.7 ມາຈາກໂຮງຮຽນມັດທະຍົມສົມບູນອຸທຸມພອນ ເມືອງອຸທຸມພອນ, ຄະແນນສອບເສັງລະດັບຊາດ 6.10 ອັນດັບທີສາມ ຫຼຽນທອງ ນາງ ຍິ່ງລັກ ສີຫາຈັກ ໃນວິຊາພາສາລາວວັນນະຄະດີ ຊັ້ນ ມ.4 ມາຈາກໂຮງຮຽນ ມສ ຈຸງເຕັກ ນະຄອນໄກສອນພົມວິຫານ, ຄະແນນສອບເສັງລະດັບຊາດ 7.20. ທ້າວ ເຮືອງມະໂນ ສູນີໄຊ ໃນວິຊາຄະນິດສາດ ຊັ້ນ ມ.4 ມາຈາກໂຮງຮຽນສາມັນມິດຕະພາບລາວຫວຽດ ນະຄອນໄກສອນພົມວິຫານ, ຄະແນນສອບເສັງລະດັບຊາດ 7.50. ສຳລັບສົກຮຽນ 2025 ຫາ 2026 ສະເພາະນັກຮຽນເກັ່ງອັນດັບທີໜຶ່ງ, ທີສອງ, ທີສາມ ຕ້ອງໄດ້ຄະແນນ 7 ຂຶ້ນໄປຈຶ່ງໄດ້ຈັດທີ່ ແລະ ລາງວັນຊົມເຊີຍ ແມ່ນຜູ້ທີ່ມີຄະແນນ 6 ຂຶ້ນໄປເທົ່ານັ້ນ. ສັງລວມຜົນໄດ້ຮັບ ແລະ ການປະຕິບັດນະໂຍບາຍຈາກກະຊວງສຶກສາທິການ ແລະ ກິລາ ທີ່ແຂວງສະຫວັນນະເຂດໄດ້ຮັບໃນນີ້ລວມມີ ປະເພດຖາມຕອບວິທະຍາສາດ ລາງວັນຊົມເຊີຍ ໄດ້ຮັບເງິນລາງວັນຈຳນວນ 2 ລ້ານກີບ, ປະເພດບຸກຄົນລາງວັນທີສາມ ໄດ້ຮັບຫຼຽນທອງ, ເງິນລາງວັນ 7,500,000 ກີບ ແລະ ໄດ້ຮັບໃບຍ້ອງຍໍຈາກກະຊວງສຶກສາທິການ ແລະ ກິລາ. ປະເພດລາງວັນຊົມເຊີຍໄດ້ຮັບເງິນລາງວັນ 1,000,000 ກີບ ແລະ ໄດ້ຮັບໃບຍ້ອງຍໍຈາກກະຊວງສຶກສາທິການ ແລະ ກິລາ. ເຊິ່ງໃນພິທີ ທ່ານປະລິນຍາເອກ ສຸກສົມພອນ ອາໂນໄທ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ກໍໄດ້ມອບທຶນການສຶກສາໃຫ້ນັກຮຽນເກັ່ງ ແລະ ຄູຜູ້ບຳລຸງ ແລະ ທ່ານ ພິມມະສອນ ວໍລະຍຸດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ກໍໄດ້ມອບໃບຍ້ອງຍໍຂອງທ່ານຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຍ້ອງຍໍຂັ້ນພະແນກໃຫ້ກົມກອງເຈັດແຫ່ງ, ຄູອາຈານ 16 ທ່ານ ແລະ ນ້ອງນັກຮຽນ 16 ຄົນ ທີ່ມີຜົນງານດີເດັ່ນ ໄດ້ເປັນຕົວແທນເຂົ້າຮ່ວມສອບເສັງນັກຮຽນເກັ່ງລະດັບຊາດ ປະຈຳສົກຮຽນ 2025 ຫາ 2026 ເຊິ່ງກົມກອງເຈັດແຫ່ງມີ ໂຮງຮຽນມັດທະຍົມສົມບູນສະຫວັນ, ໂຮງຮຽນມັດທະຍົມສົມບູນໂພນສະຫວັນ, ມສ ຈຸງເຕັກ, ໂຮງຮຽນສາມັນມິດຕະພາບລາວຫວຽດ, ມສ ອຸທຸມພອນ ເມືອງອຸທຸມພອນ, ມສ ແກ້ງກອກເໜືອ ເມືອງຈຳພອນ ແລະ ມສ ໂນນຈານ ເມືອງທ່າປາງທອງ.